ຈັບໂລກເຂົ້າມາລວມກັນວ່າຄອມມິວນິດກັບໂລກເສລີອັນໃດດີ? ຂ້າພະເຈົ້າເລືອກໂລກເສລີ. ທາງເລືອກຄືເລືອກປະຊາທິປະໄຕ, ເລືອກໂລກເສລີ. ສະບາຍດີດອງ. ໂລກເສລີນີ້ ເຂົາປ່ອຍຄົນມີສິດເສລີພາບ, ປ່ອຍຄົນມີ opportunity ໃຫ້ຄົນມີໂອກາດ. ດັ່ງນັ້ນ ລູກເຕົ້າຫຼານເຫຼນຂອງພວກຂ້າພະເຈົ້າທີ່ມາເຕີບໃຫຍ່ໃນຕ່າງປະເທດນີ້ ມີໂອກາດ ໄດ້ຮັ່ງໄດ້ມີ ໄດ້ລ່ຳໄດ້ລວຍ ໄດ້ມີໜ້າທີ່ການງານ ໄດ້ມີກຽດສັກສີ. ຊິໄປທຽບກັບປະເທດລາວໄກປານຟ້າກັບດິນ. ດັ່ງນັ້ນ ພວກບັກທອງລຸນຈຶ່ງວ່າ ໂອ້ຍ ພີ່ນ້ອງລາວນອກຕ້ອງນຳກັບມາບ້ານກັບມາເມືອງ. ທຸຍ ຟັກ ບັກທອງລຸນ ບັກສອນໄຊ ບັກຫ້ຽມພົມມະຈັນ ບັກປາກເນົ່າ ບັກປາກເໝັນ ບໍ່ຕ້ອງເວົ້າ. ມຶງບໍ່ຕ້ອງເວົ້າ. ຖ້າມຶງຢາກໃຫ້ກັບປະເທດ ປ່ຽນລະບອບການປົກຄອງ, ແກ້ໄຂບັນຫາເລື່ອງຄວາມຍຸຕິທຳ, ເປີດໂອກາດເລື່ອງພັກການເມືອງ ແບບດຽວກັບໂປແລນ. ໄປເບິ່ງແບບຢ່າງໂປແລນ. ຢາກໃຫ້ຄົນລາວກັບປະເທດ ບໍ່ຍາກ, ງ່າຍໆ. ມຶງຍອມຈຳນົນຊະ, ຮັບສາລະພາບຊະ. ທອງລຸນ ສອນໄຊ ພວກສີພັນດອນນີ້ນະ ສາລະພາບຊະ, ມຶງຢ່າເອົາແຕ່ນ້ອງນຸ່ງມານັ່ງ, ເອົານ້ອງນຸ່ງມາເປັນປະທານປະເທດນະ, ອ້າຍເປັນນາຍົກຈັ່ງຊີ້ນະ, ພໍ່ກັບລູກມາຄຸມປະເທດລາວ, ມຶງແມ່ນໃຜ? ງົມກະດອນຫົວມຶງເບິ່ງດູ, ງົມບັງງອນມຶງເບິ່ງດູ, ອອງເດືອກ ອອງດອຍ ອອງດີດັກດີເດືອກ ປະມານກືດ. ນີ້ແຫຼະພີ່ນ້ອງ ມັນເປັນແບບນີ້ ມັນເປັນແບບນີ້ພີ່ນ້ອງຄົນລາວ. ຖ້າຜູ້ໃດເກີດມາບໍ່ຮູ້ຈັກ ກໍຮຽນຮູ້ ສຶກສາຕິ ເຈົ້າເປັນລາວນະ, ເຈົ້າເປັນລາວ ດຽວນີ້ເຈົ້າເປັນທາດເຂົານະ. ເຈົ້າຊັງອາເມລິກາ ແລ້ວກາຍເປັນທາດພວກເກວ, ກາຍເປັນທາດພວກຣັດເຊຍ, ກາຍເປັນທາດພວກຈີນ. ຊັງອາເມລິກາ, ເຫດຜົນທີ່ຊັງອາເມລິກາ ແມ່ນແລ້ວ ຈັນທະວີ. ຖ້າວ່າລາວບໍ່ໄປເປັນທາດພວກນັ້ນ, ເຈົ້າເຂົ້າກັບອາເມລິກາ, ປະເທດໃດເຂົ້າກັບອາເມລິກາມັນຈະເລີນ? ເກົາຫຼີໃຕ້ເຂົ້າອາເມລິກາຈະເລີນ, ຟີລິບປິນເຂົ້າອາເມລິກາເຂົາກໍຈະເລີນ, ຍີ່ປຸ່ນເຂົ້າອາເມລິກາເຂົາກໍຈະເລີນ. ປະເທດໃດເຂົ້າກັບອາເມລິກາຈະເລີນໝົດພີ່ນ້ອງ, ບໍ່ມີວ່າບໍ່ຈະເລີນ. ປະເທດການາດາໃກ້ກັບອາເມລິກາ, ຮ່ວມມືກັບອາເມລິກາທຸກດ້ານໃນການທະຫານ, ການເມືອງ, ເສດຖະກິດ, ເຂົາກໍຈະເລີນ. ອາເມລິກາບໍ່ເຄີຍມາປຸ້ນເດ້, ບໍ່. ເຂົາມາລົງທຶນ, ເຂົາມາຄ້າຂາຍ, ເຂົາຮ່ວມໄມ້ຮ່ວມມື. ຕະກຸນພົມວິຫານ ມັນກໍຊິດັບໄປແລ້ວ, ມັນມີຫຍັງ? ກະບັກນີ້ກະບັກແກວຫົວຂອດ, ອັນນີ້ກໍໄດ້. ພວກໄກສອນມັນບໍ່ແມ່ນລາວພີ່ນ້ອງ, ມັນແມ່ນແກວ, ມັນແມ່ນແກວຫົວຂອດ. ອີນາຍທອງວິນກໍແກວ, ບັກແກວສອນກໍແມ່ນແກວ. ບໍ່ແມ່ນລູກອີນາຍແມ່ດົກຈັກດີ້ພີ່ນ້ອງ, ບໍ່ແມ່ນ. ອີນາຍແມ່ດົກນັ້ນເປັນແມ່ລ້ຽງ, ພໍ່ບັກໄກສອນມາເອົາ, ບໍ່ໄດ້ລູກນຳກັນຈັກຄົນ. ອັນລູກຢູ່ເມືອງໄທກໍແມ່ນລູກເກົ່າ, ລູກຜົວເກົ່າ, ບໍ່ແມ່ນລູກໄກສອນ, ບໍ່ແມ່ນນ້ອງໄກສອນ, ບໍ່ແມ່ນລູກອີຕາຫຼົງລ້ວນ, ບໍ່ແມ່ນຈັກດີ້. ບັກແກວເຊິ່ງນີ້ນະ, ບັກແກວເຊິ່ງນີ້ນະ, ມັນບໍ່ແມ່ນລາວໃດ໋ພີ່ນ້ອງ, ມັນແມ່ນແກວໃດ໋, ມາຈາກຮາໂນ້ຍພຸ້ນໃດ໋. ມັນມາຕອນອາຍຸ 5 ປີພີ່ນ້ອງ, ມັນມານຳພໍ່ມັນ. ແມ່ນໃຜວ່າແມ່ນລາວ? ຄົນລາວນີ້ ພວກເຈົ້ານັ້ນນະ, ພວກເຈົ້າຮຽນປະຫວັດສາດຂີ້ຕົວະ, ພວກເຈົ້າແຕ່ມັກຄວາມຂີ້ຕົວະ, ມັກແຕ່ເຂົາຕົວະ, ມັກແຕ່ເຂົາຫຼອກ, ບໍ່ຈັກທີບຈັກແດນ. ໂອ້ຍ ລາວເອີຍ, ສົງສານເວທະນາປານີພວກເຈົ້າເດ້ ທີ່ພວກເຈົ້າບໍ່ຮູ້ຈັກຫັ້ນນະ. ຄັນຂ້ອຍເວົ້າ ພວກເຈົ້າກໍຟັງແດ່ຄວາມຈິງຫັ້ນນະ. ຂ້ອຍກໍຄົນລາວ ເກີດໃນເມືອງລາວ, ຂ້ອຍກໍຮັກບ້ານຮັກເມືອງ ຮັກພີ່ຮັກນ້ອງ, ຮັກຕະກຸນຄຸນຊາດໂຕເອງ, ແຕ່ວ່າຂ້ອຍຈຳໃຈຕ້ອງໜີຊື່ໆເດີ. ຈຳໃຈຈາກພັດພາກບ້ານເກີດເມືອງນອນ, ຈຳໃຈຈອນຍ້ອນພວກຄອມມິວນິດ. ນີ້ແຫຼະພີ່ນ້ອງ, ພວກຄອມມິວນິດນັ້ນທຳລາຍຊາດ, ທຳລາຍບ້ານ, ທຳລາຍເມືອງ, ທຳລາຍຄອບຄົວ. ຕັ້ງແຕ່ກ່ອນບໍ່ມີຢາບ້າ, ດຽວນີ້ເຕັມບ້ານເຕັມເມືອງ. ບັງກະລາເດດເຂົາກໍເຮັດແລ້ວ. ເຮັດແລ້ວ ປິດແຕ່ວ່າ ໄປເຮັດ ເຈົ້າກໍເຫັນເດ້. ເຂົາໄລ່ນາຍົກໜີ ໄລ່ປະທານປະເທດໜີ ກໍເປັນແນວນັ້ນ ເຫັນແລ້ວບໍ່? ເຂົາເຮັດ ຄົນບັງກະລາເດດເຂົາກໍບໍ່ໄດ້ໂງ່ເດ້. ຄົນເນປານເຂົາກໍບໍ່ໄດ້ໂງ່ເດ້. ເຫັນບໍ່? ຄົນລາວວ່າສະຫຼາດນີ້ເດີ ໂອ້ຍ ລັກບ້ານຢ້ານປ່າ ໄອ້ລາວເຈົ້າ. ສັງໄທແລ່ນໄປຢູ່ໄທເປັນລ້ານ. ຄັນເວົ້າສັງໄທ ສັງໄທ ອີ່ຫຍັງກໍຕ້ານເບິດ ໄທນັ້ນຕ້ານເບິດ. ພວກມາເມືອງນອກກໍຄຽດໄທ. ວ່າເຂົາຂົ່ມເຫງເພິ່ນ ຢູ່ໃນໄທ ວ່າເຂົາເອົາປຽບເພິ່ນ. ແຕ່ວ່າເພິ່ນບໍ່ຄິດຊາມຸມກັບ ຖ້າບໍ່ມີໄທເພິ່ນຊິຕາຍຢູ່ໃສກໍບໍ່ຮູ້ນະ. ຕ້ອງເຂົ້າໃຈເດ້. ແລ້ວເຈົ້າຊິໂຕນໄປໃສ ກໍເຈົ້າບໍ່ມີໄທ. ດີຫຼືຮ້າຍ ດີຫຼືຊົ່ວ ກໍປະເທດໄທຍັງເປັນບ່ອນຕ້ອນຮັບເຈົ້າຢູ່. ໜີຈາກພະມ້າກໍມາໄທ, ໜີຈາກລາວກໍມາໄທ, ໜີຈາກຂະເໝນກໍມາໄທ. ໄທນີ້ລັບເລະ ພີ່ນ້ອງ. ອັນຕ້ອງເວົ້າຄວາມຈິງໃດ໋. ໜີເສດຖະກິດກໍມາໄທ, ຮອດແກວກໍຍັງມາຢູ່ໄທ. ສະແດງວ່າປະເທດເສລີມັນດີ. ແລ້ວຄົນພວກນີ້ມານະ ການເມືອງໄທກໍເລີຍຫຼົງໜ້າຫຼົງຫຼັງຫັ້ນແຫຼະ. ປະເທດໄທຫຼົງໜ້າຫຼົງຫຼັງຍ້ອນຫຍັງ ນ້ອງທະນາພອນ? ຍ້ອນວ່າເຈັກ ເຈັກມັນມາຢູ່ກ່ອນ. ເຈັກກັບເຈັກມັນເວົ້າກັນໄດ້ ມັນຄ້າຂາຍກັນໄດ້ ມັນມີປະໂຫຍດ. ເຈົ້າບໍ່ຕ້ອງເວົ້າຫຍັງດອກ. ເຈັກລິມບໍ? ເຈັກຍຸນບໍ? ເຈັກໃດກໍແລ້ວແຕ່ທີ່ເປັນໜ້າເຈັກຫັ້ນນະ ຊິເປັນລັດຖະບານຫຼືບໍ່ເປັນລັດຖະບານກໍຢ່າ, ມັນໄປເມືອງຈີນ ມັນເວົ້າກັນໄດ້ ມັນເຂົ້າໃຈກັນໄດ້ ມັນຄ້າຂາຍກັນໄດ້. ມຶງສີແດງສີສົ້ມ ມຶງຊິສີຫຍັງກໍຢ່າ, ກູໄດ້ ກູລວຍ ກູພ້ອມທັງນັ້ນແຫຼະ. ກູຢູ່ລອດພໍ. ເຈັກມັນເປັນແບບນັ້ນ. ພໍ່ຄ້າບໍ່ມີສີ Pas de couleur ແມ່ນບໍ່ລະ? Pas de parti ແມ່ນບໍ່ ຕຣັນ? ເຈັກ ແລະປະເທດໄທຈຶ່ງຫຼົງທີບຫຼົງແດນ ກໍແມ່ນອັນນີ້. ຂ້າພະເຈົ້າເວົ້າຄວາມຈິງອັນນີ້ນະ. ເອົາໄປຟັງເຈັກໄທນີ້ ມັນກໍດ່າອາເມລິກາ ເພາະມັນດ່າເພື່ອປະເທດເຈັກເດ້. ມັນຈະໄປຄ້າ ຄັນມັນດ່າອາເມລິກາແລ້ວ ມັນກໍພາຄ້າຂາຍເຈັກ, ເຈັກກໍເຫັນດີເຫັນໃຈມັນ, ເຈັກກໍໃຫ້ເງິນມັນ. ມັນກໍດ່າ. ສະຖານີໃດດ່າອາເມລິກາ ສະຖານີນັ້ນໄດ້ເງິນຈາກເຈັກ. ເພາະເຈັກມັນແບ່ງເງິນຈຳນວນໜຶ່ງມາໃຊ້ ມາໃຊ້ໃຫ້ເປັນເມເດຍຂ້າມທະວີບຂ້າມໂລກ ຮອດອາເມລິກາ. ມັນໃຫ້ເງິນຮອດອາເມລິກາພີ້ນະ. ເຫັນບໍ່ພີ່ນ້ອງ? ເຈັກມັນໃຫ້ເງິນ ມັນຈ່າຍເງິນ. ຖ້າເຈົ້າມາໄປເວົ້າໃຫ້ມັນ ອອກປາກອອກສຽງແທນມັນ ໄດ້ເງິນ. ໄດ້ເງິນແລ້ວບໍ່ມີເຄລມ, ເງິນໃຕ້ດິນ ເງິນກ້ອງໂຕະ ໄດ້ປະໂຫຍດ. ໄປເມືອງເຈັກໄດ້ເງິນ. ວິທີເອົາເງິນກໍບໍ່ຍາກ, ບໍ່ຕ້ອງເປັນຝາກມາ, ເຈົ້າໄປເມືອງເຈັກ ເຈົ້າໄດ້ເງິນໂລດ. ປີເຕີ ວ່າງເອີຍ, ຄົນລາວນັ້ນ ເຈົ້າຊິນອນຫຼັບປານໃດກໍຕາມ, ມື້ໜຶ່ງເຈົ້າກະທົບເຖິງໝໍ້ເຂົ້າໝໍ້ແກງເຈົ້າແລ້ວ, ເຈົ້າຕ້ອງໄດ້ຕື່ນແຫຼະ, ເຈົ້າຊິບໍ່ຕື່ນກໍຢ່າ. ລາວນອກ ເຈົ້າຄິດວ່າມັນຊິຕາຍ, ເຈົ້າໄລ່ຂ້າໄລ່ແກງໃຫ້ມັນຕາຍ. ມັນຂ້າມເຮືອກໍຍິງມັນ, ມັນມາຢູ່ເມືອງໄທກໍໄລ່ຈູດສູນມັນ, ສູນນາໂພມັນກໍຈູດ, ສູນໜອງຄາຍມັນກໍຈູດ, ສູນໃດມັນກໍຈູດເບິດ, ສູນປາກຊົມມັນກໍໄປຈູດ. ບັກລາວແດງນີ້ນະ ມາບາດນີ້ມັນມາປະກາດວ່າເຮົາເປັນພີ່ເປັນນ້ອງ. ອີຫ່າແດກມັນຢູ່ອັນໂລແວວນີ້ນະ, ອີຫອຍເນົ່າມັນນີ້ນະ, ອີໂລແວວ ອີເຖົ້າຫອຍເນົ່ານີ້ນະ, ມັນເອົາທຸງກາເດືອນມາໃຫ້ເດັກນ້ອຍຖື. ພີ່ນ້ອງໄປຟ້ອງມັນໂລດເດີ. ອີນີ້ມັນລະເມີດພີ່ນ້ອງ, ເດັກນ້ອຍມັນບໍ່ຈັກຄິດເດ້. ເດັກນ້ອຍເກີດມາ 4-5 ປີມັນຈັກຄິດບໍ່? ເອົາຫຍັງໃຫ້ມັນຖືມັນກໍຖື, ມັນບໍ່ຈັກໃດ໋. ດັ່ງນັ້ນຜູ້ເປັນພໍ່ເປັນແມ່ຟ້ອງໂລດເດີ, ຟ້ອງອີນາຍເຖົ້າຫອຍເນົ່າອັນນີ້ນະ. ອີເຖົ້າຫອຍເນົ່າຢູ່ໂລແວວນີ້ນະ, ຂ້າພະເຈົ້າໄປເຫັນແລ້ວ. ພວກຊ່ວງເຮືອແຕ່ກ່ອນນະ ກໍໄປເຮັດແບບນັ້ນແຫຼະ. ຂ້າພະເຈົ້າຈະບໍ່ໄປອີກນະ. ເອົາພວກລາວແດງ ເອົາພວກທູດມາເປີດງານນັ້ນນະ. ອີຫອຍເນົ່າອັນນີ້ກໍເສດເຫຼືອນັ້ນແຫຼະ ເສດເຫຼືອຄອມມິວນິດ. ອີຫອຍເນົ່າໂລເວວ ມຶງຟັງກູໄວ້ ອີຫອຍເນົ່າ. ເອົາເດັກນ້ອຍ 7-8 ປີມາຈັບທຸງກາເດືອນ ຟ້າຕົບກະແຕຫູມັນແດ່ແມ້ ຜູ້ໃດຢູ່ໃກ້ນັ້ນນະ ເກີນມັນ. ເອົາລະ ມື້ນີ້ເວົ້າສ່ຳນີ້ ເພາະວ່າມີວຽກໄປໜ້ອຍໜຶ່ງເດີພີ່ນ້ອງເດີ. ເອົາສ່ຳນີ້ກ່ອນ. ສຳລັບຣັດເຊຍນັ້ນຈົບແລ້ວ ຈົບແລ້ວພີ່ນ້ອງ. ເຮັດຫຍັງກໍຈົບລະ. ອາເມລິກາ engage ກັບຢູເຄຣນແລ້ວ. ດຽວຈະຮູ້ຈັກ ປູຕິນຢາກເຈລະຈາແຮງທີ່ສຸດໃນຕອນນີ້ ແຕ່ວ່າໂດນັລ ທຣຳຍັງບໍ່ສົ່ງຄົນໄປ. ວິດກອບກໍຍັງບໍ່ໄປ. ກຣູສເນີກໍຍັງບໍ່ໄປ. ເຈດີ ແວນກໍຍັງບໍ່ໄປ ເຊີຍຢູ່. ໂດນັລ ທຣຳເຮັດເຊີຍຢູ່. ຖ້າເຈົ້າຢາກຈົບເສິກໄວໆ ບອກອີຣານຢຸດດຽວນີ້. ນັ້ນ ອັນນີ້ຄືຄຳຂາດຂອງໂດນັລ ທຣຳ. ໂຊກດີພໍຫອມປາກຫອມຄໍນະ. ພົບກັນໃໝ່ໃນມື້ອື່ນເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆທີ່ຕິດຕາມລາຍການ ຕິດຕາມການສ້າງສາວັດວາສາສະໜາຂອງລຸງ. ລຸງໄປເຮັດຫຼັງຄາວັດໃກ້ຈະແລ້ວແລ້ວ. ຖ້າວັນຄານນັ້ນ ວັນຄານຊິມານີ້ ຖ້າໄດ້ສັງກະສີ ເຮົາກໍຈະໄປເຮັດມັນແລ້ວ. ມື້ໃດກໍຕາມວ່າໄດ້ສັງກະສີມາ ຂ້າພະເຈົ້າຈະບໍ່ຖ້າແຕ່ວັນຄານ. ວັນໃດທີ່ໄດ້ສັງກະສີມາ ຂ້າພະເຈົ້າຈະໄປນະ. ມຸງສັງກະສີ. ແນວອື່ນແລ້ວເບິດລະ. ຂ້າພະເຈົ້າຕຽມພ້ອມເບິດແລ້ວ. ປູຜ້າປູນັ້ນກັນໄວ້ເບິດແລ້ວ. ຝົນຕົກກໍບໍ່ປຽກລະ. ໝາຍຄວາມວ່າຕິດຕາມລຸງເດີ. ລຸງແຕ່ງເພງອອກໄປກໍຕິດຕາມແດ່ເດີພີ່ນ້ອງເດີ. ຂອບອົກຂອບໃຈຫຼາຍໆ. ລາຕີສະຫວັດ good night, bonne nuit, au revoir. ພົບກັນໃໝ່.